ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນການເພີ່ມຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ. ກອງປະຊຸມເປີດໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ຢູ່ຫ້ອງປະຊຸມໂຮງແຮມອາມາລີ ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ເຈ ເຮອິນບັສ ຮອງປະທານຝ່າຍການສື່ສານ ແລະ ວຽກງານພົວພັນມວນຊົນທະນາຄານໂລກ, ຫົວໜ້າຫ້ອງການທະນາຄານໂລກປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເດດສົງຄາມ ທຳມະວົງ ໄດ້ກ່າວເປີດກອງປະຊຸມວ່າ, ໂຄງການຄັ້ງນີ້ໄດ້ຮັບທຶນຊ່ວຍເຫຼືອລ້າ ແລະ ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ ຫຼື WB ມີມູນຄ່າທັງໝົດ 37.85 ລ້ານໂດລາສະຫະລັດ, ໄລຍະຈັດຕັ້ງປະຕິບັດໂຄງການ 6 ປີ ແຕ່ປີ 2025 ຫາ 2031. ຈັດຕັ້ງປະຕິບັດໂຄງການໂດຍກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ. ຈຸດປະສົງຫຼັກຂອງໂຄງການແມ່ນເພື່ອເພີ່ມຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ, ເພື່ອປັບປຸງການຄຸ້ມຄອງສິ່ງເສດເຫຼືອໃນເຂດເປົ້າໝາຍ ແລະ ເພື່ອໃຫ້ການຕອບໂຕ້ຢ່າງທັນການໃນກໍລະນີທີ່ມີໄພພິບັດ ຫຼື ເຫດການສຸກເສີນ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ຈະຊ່ວຍວາງຮາກຖານ ແລະ ການດຳເນີນການປັບປຸງການຈັດການສິ່ງເສດເຫຼືອເປັນບາດກ້າວໄປສູ່ການຄຸ້ມຄອງທີ່ນຳໃຊ້ເຕັກໂນໂລຊີໃນອະນາຄົດ. ໂດຍໂຄງການຈະຊ່ວຍພັດທະນາລະບົບຈັດການສິ່ງເສດເຫຼືອໃນນະຄອນຫຼວງວຽງຈັນ, ເລີ່ມຕົ້ນຈາກການປັບປຸງຄວາມຍືນຍົງທາງການເງິນຂອງລະບົບຈັດການສິ່ງເສດເຫຼືອໃຫ້ມີປະສິດທິຜົນ, ຫຼຸດຕົ້ນທຶນໃນການດຳເນີນງານ ແລະ ຂະຫຍາຍຂອບເຂດການໃຫ້ບໍລິການເກັບຂີ້ເຫຍື້ອ, ປັບປຸງໂຄງລ່າງພື້ນຖານການຄຸ້ມຄອງຂີ້ເຫຍື້ອ ແລະ ສະໜອງກົນຈັກໜັກຈຳນວນໜຶ່ງໃຫ້ແກ່ນະຄອນຫຼວງວຽງຈັນ. ນອກຈາກນີ້, ໂຄງການຍັງຈະປັບປຸງແຜນການຈັດເກັບຂີ້ເຫຍື້ອໃຫ້ມີປະສິດທິພາບຂຶ້ນ, ໂດຍການສົ່ງເສີມ ແລະ ຊຸກຍູ້ການຄັດແຍກຂີ້ເຫຍື້ອແຕ່ຕົ້ນທາງ, ໂດຍການເພີ່ມມູນຄ່າ ແລະ ກ້າວໄປສູ່ການແປຮູບຈາກຂີ້ເຫຍື້ອອິນຊີ ເປັນຜະລິດຕະພັນທີ່ສາມາດສ້າງລາຍໄດ້ ແລະ ສ້າງວຽກເຮັດງານທຳແກ່ຊຸມຊົນ ແລະ ສາມາດຂະຫຍາຍໄປສູ່ຊຸມຊົນໃກ້ຄຽງອີກ. ໂຄງການນີ້ຈະໃຫ້ຜົນປະໂຫຍດໂດຍກົງແກ່ປະຊາຊົນປະມານ 70 ສ່ວນຮ້ອຍ, ເພີ່ມຂຶ້ນຈາກ 44 ສ່ວນຮ້ອຍໃນນະຄອນຫຼວງວຽງຈັນ ຫຼື 645,000 ຄົນ, ໂດຍຈະໄດ້ຮັບບໍລິການຈັດເກັບຂີ້ເຫຍື້ອທີ່ເປັນລະບົບ ແລະ ມີປະສິດທິພາບດີຂຶ້ນ.